ເຄ ສະບາຍດີເນາະ ກັບມາສະບາຍດີທຸກໆຄົນອີກເນາະ. ມື້ນີ້ກໍຈະມາຣີວິວລຸ້ນແທັກຕິຄໍເນາະ. ລຸ້ນນີ້ຈະເປັນແທັກຕິຄໍຂອງໄຊງ່ອນປີ 2025 ນີ້ເດີ ແລ້ວກໍຈະມາແນະນຳເຖິງເລື່ອງກ້ອງ ຫຼືວ່າທາງເລົາແນະນຳໜ້ອຍໜຶ່ງເນາະ. ຕົວນີ້ນະ ຕົວນີ້ກໍຈະໃສ່ເປັນເລົາ TK ເນາະ ເລົາ TK ຮົງກົງເດີ ເລົາ TK ຮົງກົງ 10 ກຽວເນາະ ຕົວນີ້ນະ. ເກັບສຽງກໍຈະເປັນລຸ້ນສີດຳໄຮແທັກເນາະ ແຈມແທັກເນາະ ບໍ່ແມ່ນໄຮແທັກ ຂໍໂທດເດີ ແຈມແທັກເດີລຸ້ນນີ້. ເກັບສຽງໄດ້ດີເນາະ ງຽບດີເນາະລຸ້ນນີ້. ຖັງກໍຈະເປັນຖັງອາລູມິນຽມ ຂະໜາດແມ່ນ 0.42 ເນາະ ຕົວນີ້. ຈະປະກອບໃສ່ກ້ອງເປັນກ້ອງດິສຄັຟເວີຣີເດີ ຂະໜາດຈະເປັນ 3-12x42 ເນາະ ຕົວນີ້. ຂະຫຍາຍຕາມຊູມເນາະ ກ້ອງຈະຂະຫຍາຍຕາມຊູມເລີຍ. ແລ້ວກໍມີໄຟໃນເລນເນາະ ຕົວນີ້ມີໄຟໃນເລນ ປັບນອກເດີ. ຈະມາແນະນຳເຖິງເລື່ອງກ້ອງໜ້ອຍໜຶ່ງເນາະ. ຜູ້ທີ່ຮູ້ກໍຂໍໂທດຂໍອະໄພເນາະ ຈະແນະນຳເພື່ອຜູ້ທີ່ຍັງບໍ່ທັນຮູ້ຕົວເນາະ ຫາກໍມາຫຼິ້ນໃໝ່ໆ ເພາະວ່າມີຫຼາຍໆຄົນກໍຖາມເຂົ້າມາເນາະ ວ່າໃຫ້ມາອະທິບາຍເຖິງເລື່ອງກ້ອງຕົວນີ້ໜ້ອຍໜຶ່ງເນາະ. ແລ້ວກໍມື້ນີ້ຈະມາຣີວິວໜ້ອຍໜຶ່ງເນາະ. ສ່ວນຕົວນີ້ຈະເປັນປັບຕາມສູງເດີ ຕົວນີ້ນະ ຕາມສູງ. ແລ້ວກໍຕົວນີ້ກໍເປັນປັບຊ້າຍຂວາເນາະ. ກໍແນະນຳໄປຫຼາຍໆຄລິບແລ້ວເນາະ ແຕ່ວ່າກໍຍັງມີຄົນທີ່ຢາກຮູ້ເພີ່ມເຕີມເນາະ. ມື້ນີ້ກໍຈະມາຣີວິວເພີ່ມເຕີມ. ຕົວນີ້ຈະເປັນຊູມມັນເນາະ ຊູມໄລຍະມັນເນາະ ຕົວນີ້ນະ. ຊູມເຂົ້າມາກໍບິບໄປຕາມຕົວເລກເລີຍ ປະມານນີ້ເນາະ. ສູງສຸດ 12 ເທົ່າເນາະ ຕົວນີ້ນະ ຕົວນີ້ສູງສຸດ 12 ເທົ່າ ຊູມໄດ້ 12 ເທົ່າເນາະ. ຕົວນີ້ຈະເປັນແມ່ນໂຕໄມ້ບວກ ໄມ້ບວກ ໄມ້ລົບນີ້ແມ່ນໂຕປັບສາຍຕາມັນເນາະ. ບາງຄົນກໍສາຍຕາສັ້ນເນາະ ເຮົາກໍປັບໄປຕາມໄມ້ບວກນີ້ເລີຍ ໄມ້ບວກໄມ້ລົບນີ້ເລີຍ. ຕົວນີ້ຈະເປັນໄຟໃນເລນເນາະ ຕົວນີ້ນະ ເລກ 1 ຫາເລກ 2 ເລກ 3 ເລກ 4 ເລກ 5 ເລກ 6 ນີ້ ໄຟກໍຈະຮຸ່ງໄປຕາມຕົວນີ້ເນາະ. ອັນນີ້ມັນກໍທຳມະດາເນາະ ເຮົາບິບໄປຕາມຕົວເລກມັນກໍຮຸ່ງຂຶ້ນມາເນາະ ຕົວນີ້ນະ. ແລ້ວກໍຕົວນີ້ແມ່ນ ກ່ອນເຮົາຊິປັບ ເຮົາກໍຕ້ອງດຶງຈັ່ງຊີ້ເນາະ ດຶງຈັ່ງຊີ້ ໃຫ້ມັນມີວ່າງຈັ່ງຊີ້ເນາະ ວ່າງຈັ່ງຊີ້ ເຮົາຄ່ອຍບິບໄປເນາະ ບິບຈັ່ງນີ້ເນາະ. ເຮົາບິບຈັ່ງຊີ້ມັນກໍຕ່ຳເນາະ ເຮົາບິບຈັ່ງຊີ້ມັນກໍສູງເນາະ. ຂໍໂທດເດີ ເມື່ອກີ້ອະທິບາຍຜິດເນາະ. ຕົວນີ້ກັບຕົວນີ້ບິບໄປຕາມລູກສອນນີ້ມັນກໍ ກ້ອງມັນຈະໄປຕ່ຳເນາະ. ຄັນວ່າເຮົາບິບກັບຄືນນີ້ກໍ ກ້ອງມັນຈະຂຶ້ນສູງເນາະ ໄມ້ບວກມັນຈະຂຶ້ນສູງ. ແລ້ວກໍຕົວນີ້ ຄັນວ່າເຮົາບິບໄປໜ້ານີ້ມັນກໍໄປຂວາ ເຮົາບິບກັບຄືນມັນກໍໄປຊ້າຍເນາະ. ອະທິບາຍຈັ່ງນັ້ນນະ ໃຫ້ລູກຄ້າເຂົ້າໃຈເນາະ. ແລ້ວກໍຕົວນີ້ແມ່ນປັບຫຼາເນາະ ປັບຫຼາ ຫຼືວ່າປັບໄລຍະຫັ້ນເນາະ. ຄັນວ່າເຮົາບິບໄປຕາມນີ້ 10 ແມັດ 10 ແມັດ 15 ແມັດ 20 ແມັດ ຈັ່ງຊີ້ມັນກໍແຈ້ງຂຶ້ນ ແຈ້ງຂຶ້ນເນາະ. ຄັນວ່າເຮົາສ່ອງຈັ່ງນັ້ນໄປມັນກໍແຈ້ງໆຂຶ້ນເນາະ. ໂອເຄ ກໍມີແຕ່ແນະນຳໜ້ອຍໜຶ່ງຈັ່ງຊີ້ໃຫ້ລູກຄ້າເຂົ້າໃຈເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈແທັກຕິຄໍ ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງຍັງມີພ້ອມສົ່ງເນາະ.